ກາບສະບາຍດີ FC ພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເນາະ, ມື້ນີ້ມາພົບມາພໍ້ກັບຊ່ອງເຮົາຄືເກົ່າເນາະ ລາວບໍ່ສົນທຸກຄົນ. ມື້ນີ້ກະມີໂອກາດເນາະ ແລ້ວກະມີປ້າງາເນາະ ຜູ້ທີ່ເສຍຊີວິດເນາະ, ແລ້ວກະອັນນີ້ເຮົາຊິພາພີ່ນ້ອງ FC ໄປເບິ່ງເຂົາໂຍນໄຂ່ເນາະ, ແຕ່ວ່າບໍ່ໄດ້ໂຍນຢູ່ປ່າຊ້າເນາະທຸກຄົນເນາະ. ຕອນນີ້ຢູ່ຖຽງໄຮ່ຖຽງນາເນາະ ເພາະວ່າລາວສັ່ງມ້ຽນເນາະວ່າຢາກຢູ່ໄຮ່ຢູ່ນາເນາະທຸກຄົນເນາະ, ກໍເລີຍວ່າມາໂຍນຢູ່ທົ່ງນາເນາະທຸກຄົນເນາະ. ໄປເບິ່ງໄປຊົມນຳກັນເນາະ ວ່າຊິເປັນແນວໃດ ເຂົາຊິໂຍນຫຼືແນວໃດເນາະ, ໄປລຸ້ນນຳກັນເນາະ. ຮະ ໂຍນແຫຼະ ໂຍນແຫຼະ. ໂອ້ຍ ພາແຕ່ຢາກໂຍນ ຍັງບໍ່ທັນມາຮອດກໍໂຍນແຫຼະ. ນີ້ໃສ ໃນນີ້ເລີຍ ນີ້ເນາະ. ມາບໍ່ທັນທຸກຄົນ ເພິ່ນໂຍນກ່ອນເນາະ. ນີ້ ມາຊ້າ ໂຍນໄຂ່ເນາະ. ໂຍນທາງນັ້ນບໍ່ແຕກເນາະທຸກຄົນເນາະ, ທາງນັ້ນກໍບໍ່ແຕກ ແຕ່ວ່າມາໂຍນໝ່ອງນີ້ແຕກເນາະ. ແຕ່ວ່າເພິ່ນບໍ່ໄດ້ຢູ່ປ່າຊ້າເນາະທຸກຄົນເນາະ, ເພິ່ນສັ່ງຂ້າມວຽນວ່າຢູ່ທົ່ງນາເນາະ. ນີ້ເພິ່ນຈະເຜົານາເນາະ, ອັນນີ້ນາເນາະ ນີ້ເນາະ ນີ້ຢູ່ນາ ນາອີເລິງໝຸຍເນາະ ນີ້ເນາະ. ອັນນີ້ກະຊິເປັນ ຈອດກວາດເດ້ ຈອດກວາດເນາະ ນີ້ເນາະ. ກວາດສຽງໄຂ່ເດ້ ມາບໍ່ທັນເນາະທຸກຄົນເນາະ, ເພິ່ນນັ້ນກ່ອນ. ອັນນີ້ຊິເປັນຂັນຫ້າເນາະ ດອກໄມ້ ນີ້ເນາະ. ນີ້ເນາະ ມາໂຍນໄຂ່ເນາະ, ເພິ່ນບໍ່ໄດ້ຢູ່ປ່າຊ້າເນາະທຸກຄົນເນາະ, ຢູ່ນາເນາະ ອີເລິງໝຸຍເນາະ. ອັນນີ້ຊິເປັນບ້ານໜອງບົວລາວເນາະ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ປະມານນີ້ເນາະ FC. ອັນນັ້ນຖຽງພຸ້ນທຸກຄົນ ແບບຄອຍທົ່ງນາເລີຍເນາະ. ສຳຫຼວດເນາະ ເສຍແຕ່ມາບໍ່ທັນເນາະທຸກຄົນເນາະ. ນີ້ ມາບໍ່ທັນເຂົາໂຍນ ເຂົາໂຍນສີ່ຫ້າເທື່ອພຸ້ນເນາະ, ແຕ່ວ່າມາແຕກໝ່ອງນີ້ ນີ້ເນາະ ໄຂ່ ແຕ່ເຮົາຜູ້ດຽວ ເຮົາຍັງມີຄວາມສາມາດເຮັດ ແລ້ວກໍບໍ່ແຕກດິນນັ້ນອອກ ຂຸດເຈື່ອນໆໆ ແລ້ວກໍໄປໄດ້.